ບັນຍາກາດເນາະ ສຽງຍາມແລງນະ ຈະເລີນທຳຍາມແລງ ມາຟັງທຳມະຈາກພະທຸດົງ. ຕອນນີ້ກະຍຸຕິການຈາລິກມາກະເກືອບຮອດແລ້ວບໍ່ 7 ມື້ 5 ມື້ເນາະ ປະມານນີ້ແຫຼະ 4-5 ມື້ 5-6 ມື້ນີ້ແຫຼະ. ຍັງມາເອົາພະພຸດທະຮູບຢູ່ປາກເຊ ແລ້ວກະມາພັກຢູ່ໃນປາກຊ່ອງມື້ນີ້ ແດນໜາວ. ຈະເລີນພອນຍາດໂຍມຍາດຕິທຳ ຜູ້ຢູ່ທາງບ້ານ ຫຼືໃນບ້ານ ຕ່າງເມືອງຕ່າງແຂວງຕ່າງປະເທດເນາະ. ຖ້າເຂົ້າມາແລ້ວກະເທັດສຽງເບິ່ງວ່າດີບໍ່. ມື້ນີ້ຊິມາສົນທະນາທຳເລື່ອງອະມະນຸດ. ເປັນຈັ່ງໃດຄືຈັ່ງໄປພາວະນາຢູ່ປ່າ ຢູ່ຜີປ່າຊ້າ ຢູ່ໝ່ອງໃດກໍເຈີແຕ່ອະມະນຸດ. ແລ້ວມື້ນີ້ມີຜູ້ທີ່ຮຽນອະພິທຳມາແປໃຫ້ຟັງ ອະມະນຸດຄືຫຍັງ. ເພາະວ່າເຈີແຕ່ເລື່ອງ ຄືວ່າມັນໄປເປັນປະໂຫຍດກັບຜູ້ທີ່ບຳເພັນພຽນພາວະນາເລື່ອງຜີນີ້ກັນນະເນາະ ໄດ້ປະສົບປະການ ໄດ້ໄປຫັ້ນມານີ້ ໄປຜີປ່າຊ້າ ໄປຖ້ຳ ໄປພູເຂົາ ແລ້ວເຈີ ແລ້ວມາເລົ່າສູ່ກັນຟັງ ແລ້ວຈະໄດ້ເປັນຜົນປະໂຫຍດກັບຜູ້ທີ່ນັກປະຕິບັດໃໝ່ ພໍໄດ້ມີສະຕິເຕືອນໃຈກັນຕໍ່ໆໄປ ລຸ້ນລູກລຸ້ນຫຼານ. ຮຽນເຊີນຈະເລີນພອນພໍ່ແມ່ຄູບາອາຈານ. ນະມັດສະການເດີຂ້ານ້ອຍ ທຸກອົງທຸກຮູບ. ເປັນຈັ່ງໃດ ໄປພາວະນາຢູ່ວິປັດສະນາ ເຈີຫຍັງເກາະ? ເຈີຜີຂ້ານ້ອຍ ນັ່ງສະມາທິໄປ ແລ້ວມັນມີລົມຊັດມາໃສ່ນະ ແລ້ວຫງາຍຫຼັງສອງສາມ ເມືອນຕາເບິ່ງ ແລ້ວເຫັນຢືນຢູ່ນະ. ເປັນໂຕດຳຄືເດີ. ແລ້ວເຮັດຈັ່ງໃດຕໍ່? ຂ້ານ້ອຍກໍ ຕອນແລກກໍຕົກໃຈຄືກັນແລ້ວ ບໍ່ເຄີຍເຫັນ ກໍຕັ້ງສະຕິໄດ້ ກໍເລີຍນັ່ງແຜ່ເມດຕາໃຫ້ຂ້ານ້ອຍ ເພິ່ນກໍໜີພຸ້ນນະ. ໜີ ມືນຕາມາໜີ. ໂດຍ. ຕອນນັ້ນຫົວໃຈເຕັ້ນບໍ່? ໂດຍ. ຂາສັ່ນບໍ່? ໂດຍ. ຍ່າງບໍ່ໄດ້ແມ່ນບໍ່? ໂດຍ. ຂາອ່ອນແມ່ນບໍ່? ໂດຍ. ນັ້ນແຫຼະ ສະແດງວ່າເຈົ້າເຫັນຈິດຕົວເອງ ວ່າມັນກ້າວຂາບໍ່ອອກເນາະຂ້ານ້ອຍ. ໂດຍ. ຍ້ອນຫຍັງ? ຍ້ອນວ່າມັນຢ້ານຕາຍ ເຂົ້າໃຈບໍ່? ອັນນັ້ນຄືຈິດຈະເກີດຈາກຈິດມະໂນພາບ. ມົງກໍຜູກຄໍຕາຍເລີຍແມ່ນບໍ່? ໂດຍ. ນີ້ຄູບາຊິເວົ້າໃຫ້ຟັງ ປະສົບການຂອງຄູບາເຈີມານີ້ ແຕ່ໄປໃສ ຄືຄູບາໄປຜີປ່າຊ້ານີ້ ບາງຄັ້ງນີ້ ມັນຍ່າງສຽງຕຸບໆໆໃສ່ນີ້ ມັນຫັກໄມ້ໃສ່ ຫຼືມັນຕີໂລງສົບໃສ່ ຫຼືບາງຄັ້ງນີ້ ຢູ່ໃນປ່າ ຢູ່ໃນພູເຂົານີ້ ມັນມາຂໍຟັງ. ບາງຄັ້ງກໍມີສຽງຍ່າງຕຸບໆໆ ຖ້າເຮົານອນເກີນເວລາທີ່ຈະບຳເພັນພຽນພາວະນານະ ມັນຍ່າງມາໃສ່ໂລດເດ້ຂ້ານ້ອຍ. ໂດຍ. ແຕ່ວ່າຄົນອື່ນນະ ຄືບໍ່ເຈີ. ຂ້ານ້ອຍໄປໃສກໍເຈີ ຄືຢູ່ຫຼີຜີນີ້ ມາເປັນຮ້ອຍເດ້ຂ້ານ້ອຍ. ໂອ້. ທັງເດັກນ້ອຍທັງຜູ້ໃຫຍ່ ຢູ່ຫຼີຜີນີ້ ຊົນ ອັນນະຄອນປາກເພັງນີ້ຂ້ານ້ອຍ. ໂດຍ. ແລ້ວກໍເຈີຢູ່ອັນດອນເຂົ້າເມົາ ກໍເຈີເປັນຮ້ອຍຄືກັນຂ້ານ້ອຍ. ໂອ້. ແລ້ວບາງຄັ້ງນະ ມັນມານີ້ ແຕ່ມັນມາດີເດ້ຂ້ານ້ອຍ ແຕ່ວ່າເຈີຢູ່ຜີປ່າຊ້າຮ້າງຢູ່ດອນໂຈນໜັກທີ່ສຸດ ມັນຊັດໄມ້ໃສ່ ມັນຕີໃສ່ ມັນຍ່າງໃສ່ ແຕ່ວ່າຂ້ານ້ອຍກໍພິຈາລະນາເບິ່ງວ່າ ອະມະນຸດກັບຜີກັບສຳມະເວສີນີ້ ສັດນະລົກນີ້ ມັນອັນດຽວກັນບໍ່ຂ້ານ້ອຍ? ມັນຄົນລະອັນເດ້ຂ້ານ້ອຍ. ຄົນລະອັນເນາະ. ໂດຍ. ສຳພະເວສີກັບພວກເປດຂ້ານ້ອຍ. ພວກເປດເນາະ. ເປດ ພວກສຳພະເວສີ ເດຍລະສານ. ເທວະດາກັບຜີນີ້ ຜີນີ້ໄດ້ບຸນໜ້ອຍເນາະ ເທວະດາໄດ້ບຸນຫຼາຍ. ທີ່ຈິງແທ້ຜີນີ້ມັນບໍ່ມີດອກຂ້ານ້ອຍ. ກັບຜີເປດເດ້. ໂດຍ ຜີເປດ ມັນເກີດເປັນຕົວຕົນເດ້ຂ້ານ້ອຍ. ໂດຍ. ແລະທີນີ້ມັນຮູ້ວ່າເຮົານີ້ພາວະນາດີ ພາວະນາເກັ່ງ ແລະໄດ້ສະມາທິ ແລະຈິດລະອຽດ. ຜູ້ໃດນີ້ ຂ້ານ້ອຍ ຕາມທີ່ຂ້ານ້ອຍພິຈາລະນານີ້ເດ້ ຖ້າຜູ້ໃດຈິດໃສ ຈິດລະອຽດນີ້ ໄດ້ສະມາທິນີ້ ມັນຍິ່ງມາຂ້ານ້ອຍ. ໂດຍ. ຍ້ອນວ່າ ປຽບສະເໝືອນກັບອຸປະມາອຸປະໄມວ່າ ຜູ້ໃດມີເງິນຫຼາຍນະ ເຂົາຈະມັກມາຂໍຂ້ານ້ອຍ. ໂດຍ. ອັນນີ້ຄືກັນ ຖ້າຜູ້ໃດໄດ້ສະມາທິ ໄດ້ບຸນຫຼາຍນີ້ ເຈີມັນສຽງຍ່າງໃສ່ ມັນທຸບດິນໃສ່ ມັນຟາດໄມ້ໃສ່ ແຕ່ນັ້ນມັນພະຍາຍາມບົ່ງບອກວ່າ ຂ້ານ້ອຍນີ້ທຸກທົນທໍລະມານ ຂ້ານ້ອຍນີ້ທໍລະມານເຫຼືອເກີນ ຂ້ານ້ອຍຂໍສ່ວນບຸນແດ່. ແຕ່ບາງຄົນນີ້ບໍ່ເຂົ້າໃຈເດ້ ແລ່ນ ເຂົ້າໃຈບໍ່? ແລ່ນແລ້ວທີນີ້ ບາງຄົນຈະເປັນບ້າເລີຍເດ້ຂ້ານ້ອຍ. ໂດຍ. ແຕ່ທີ່ຈິງອະ ເຈດຕະນາຂອງເຂົານັ້ນ ເຂົາບໍ່ໄດ້ທີ່ຈະຫຼອກເຮົາ ແຕ່ເຂົາຈະບົ່ງບອກວ່າ ຂ້ານ້ອຍນີ້ທຸກທົນທໍລະມານ ຂ້ານ້ອຍຂໍສ່ວນບຸນ. ແຕ່ວ່າບຸກຄົນທີ່ບໍ່ເຄີຍເຈີນີ້ ບຸນບໍ່ຄ່ອຍມີເດ້ຂ້ານ້ອຍ. ໂດຍ. ຕາມທີ່ວ່າຂ້ານ້ອຍຟັງເບິ່ງນຳພໍ່ແມ່ຄູບາອາຈານນີ້ ບຸນບໍ່ຄ່ອຍມີ ແລ້ວທີ່ມັນກະບໍ່ຮູ້ວ່າມັນຈະຂໍໄປເຮັດຫຍັງອະ. ໂດຍ. ເພາະວ່າເຈົ້າຂໍໄປ ເຈົ້າກໍບໍ່ມີເງິນໃຫ້ຂ້ອຍ. ໂດຍ. ຂໍໄປກໍເຈົ້າບໍ່ມີສ່ວນບຸນໃຫ້ຂ້ອຍ. ໂດຍ. ຄົນທີ່ມີບຸນເທົ່ານັ້ນ ຄົນທີ່ຮັກສາສິນ ຄົນທີ່ບຳເພັນພຽນພາວະນາໄດ້ສະມາທິສະມະຖະ ຈິດໃຈຜ່ອງໃສ ຍິ່ງຜ່ອງຍິ່ງໃສ ຍິ່ງມາຫຼາຍສິ່ງພວກນີ້ຂ້ານ້ອຍ. ໂດຍ. ປຽບເໝືອນເຈົ້າໜີ້ເນາະ ເນາະ. ໂດຍ. ເຈົ້າໜີ້ຕອນບໍ່ມີເງິນເຂົາກໍບໍ່ມາ ບາດນີ້ມີເງິນແລ້ວເຂົາກໍມາເນາະ. ແມ່ນ. ມີເງິນແລ້ວເຂົາກໍມາທວງ ມາທວງຄືນ. ເຫັນວ່າຂາຍນັ້ນຂາຍນີ້ໄດ້ເງິນແລ້ວເຂົາກໍມາທວງເນາະ. ໂດຍ. ມົນຂ້ານ້ອຍ ມົນ. ແລ້ວທີນີ້ຂ້ານ້ອຍມາພິຈາລະນາເບິ່ງ ວ່າຜີເຮົາກັບຄົນກະ ມັນກະທຳນອງອັນດຽວກັນ. ໂດຍ. ແຕ່ວ່າມັນຢູ່ຄົນລະໂລກເນາະ. ຢູ່ໂລກດຽວກັນແຫຼະຂ້ານ້ອຍ ແຕ່ວ່າມັນ ມັນຢູ່ຕ່າງພົບພູມຫັ້ນນະຂ້ານ້ອຍ. ໂດຍ ຕ່າງພົບພູມ. ໂດຍ. ຄືອັນເທວະດານະຂ້ານ້ອຍ ລຸກຂະ ທີ່ເຂົາເອີ້ນລຸກຂະເທວະດາ ຄືລຸກຂະຄືຕົ້ນໄມ້ຂ້ານ້ອຍ ເປັນພາສາບາລີເດ້. ໂດຍ. ລຸກຂະເທວະດາ ຄືເທວະດາຢູ່ໃນຕົ້ນໄມ້ຂ້ານ້ອຍ ຕົ້ນໄມ້ໃຫຍ່ໆ ຮົ່ມໆ ຕົ້ນໄມ້ໃຫຍ່ໆ ມັນຊິມີເທວະດາ ເພາະວ່າມັນເປັນອີກພົບພູມໜຶ່ງນີ້ຂ້ານ້ອຍ ເທວະດາ ຕາມອະພິທຳນະຂ້ານ້ອຍ. ໂດຍ. ທີ່ເພິ່ນບັນທຶກໃນອະພິທຳ. ເອົ້າ ພະອາຈານ ແຕ່ວ່າ ອັນທີ່ວ່າຂ້ານ້ອຍເຈີ ຂໍອະໄພແປັບໜຶ່ງ ທີ່ວ່າຂ້ານ້ອຍເຈີນີ້ນະ ບາງຄັ້ງນີ້ມັນມາເຂົ້າຄວາມຝັນຂ້ານ້ອຍ ນີ້ຄືຝັນເດີຂ້ານ້ອຍເດີ. ໂດຍ. ອາຈານ ຂ້ານ້ອຍຢາກມາຖວາຍຂອງອາຈານຈັ່ງຊີ້ນະ. ບາງຄັ້ງປຶບ ອາຈານ ຂ້ານ້ອຍມາຂໍຟັງທຳມະແດ່. ຄືຕົວຄືຕົນນີ້ ອັນນີ້ຄືຄວາມຝັນເດ້ຂ້ານ້ອຍ. ໂດຍ. ປຶບ ເຮົາກໍລະເມີເວົ້າກັບເຂົານະ. ໂອ້ ເວົ້າກັບເຂົາປຶບ ພໍເວົ້າໄປປຶບ ຮອດທີ່ວ່າມັນອີ່ມແລ້ວ ມັນໄປ ມັນກໍກາບລາໄປ ແລ້ວທີນີ້ເຮົາກໍຕື່ນອອກຈາກຄວາມຝັນ ແລ້ວເຮົາວ່າ ເອົ້າ ເຮົານີ້ເປັນບ້າບໍ່ ຄືມາເວົ້າຜູ້ດຽວຫັ້ນນະ. ໂດຍ. ຄືມາເທດຜູ້ດຽວ. ບາງຄັ້ງກັບອັນຍາຄູທີ່ຢູ່ຂ້າງໆ ນອນຂ້າງໆນະ ເຂົາໄດ້ຍິນ ເຂົາໄດ້ຍິນວ່າ ອາຈານ ເມື່ອຄືນນີ້ຂ້ານ້ອຍຝັນ ອັນນັ້ນ ຂ້ານ້ອຍໄດ້ຍິນອາຈານເວົ້າກັບໃຜເມື່ອຄືນນີ້ ເທດທຳມະໃຫ້ໃຜຟັງ ໝົດຄືນເລີຍວ່າຊັ້ນ. ອ້າວ ຂ້ານ້ອຍກໍງົງ ອ້າວ ເຈົ້າໄດ້ຍິນບໍ່? ໄດ້ຍິນ ແຕ່ເວົ້າພາສາຫຍັງບໍ່ຈັກ ໂຕນີ້. ຂ້ານ້ອຍກໍ ຜີນີ້ວ່າ ມັນມີຈິງບໍ່? ມີຈິງ ແຕ່ວ່າມັນມີຕົວຕົນເນາະ. ໂດຍ. ຄືຍາເວົ້າມື້ນັ້ນແຫຼະ ກາງຄືນເປັນເທວະດາບໍ່? ກາງເວັນບໍ່ເປັນເທວະດາຂ້ານ້ອຍ? ໂດຍ ບາງທີມັນກໍສະຫຼັບກັນ ບາງທີກໍກາງຄືນເປັນເທວະດາ ກາງເວັນເປັນອັນເປດ. ເປັນເປດເນາະ. ໂດຍ. ເປດມີລິດນີ້ຂ້ານ້ອຍ ມະຫິດທິກະເປດເດ້. ໂດຍ. ເປດມີລິດ ມັນສາມາດເຮັດໃຫ້ຄົນໄດ້ ຄືບາງຄົນ ຊິໄດ້ສະມາທິສະມະຖະນີ້ ເຂົາຊິມາກວນຂ້ານ້ອຍ ກວນ ເຂົາເອີ້ນວ່າເທວະບຸດຕະມານນະຂ້ານ້ອຍ. ຄືຕອນທີ່ພະພຸດທະເຈົ້າຊິຕັດສະຮູ້ກໍມີມານມາຜະຈົນນີ້ຂ້ານ້ອຍ. ນີ້ ອັນ ເຂົາບໍ່ຢາກໃຫ້ເຮົາໄດ້ດີນະຂ້ານ້ອຍ. ໂດຍ ຄືຄົນເຮົານີ້ແຫຼະ ຖ້າຄົນທີ່ໄດ້ດີນີ້ ຄົນອິດສາຂ້ານ້ອຍ. ໂອ້ ເຂົາອິດສາ ເຂົາບໍ່ຢາກໃຫ້ໄດ້ນະ. ຖ້າຜ່ານໂຕນີ້ໄປໄດ້ກໍຖືວ່າເກັ່ງຂ້ານ້ອຍ. ອັນຢູ່ກົກໄຮຂ້ານ້ອຍ ຢູ່ສາລະວັນນີ້ ຂ້ອຍຊິເລົ່າໃຫ້ຟັງຊະ. ນີ້ຂ້ານ້ອຍ ຈັ່ງຊີ້ ມັນຢູ່ຫຼັງຂ້ານ້ອຍ. ໂອ້ ມັນຈະເຂົ້າສິງຂ້ານ້ອຍ ແລະກົດຂ້ານ້ອຍເປັນຈັ່ງຊີ້ເດ້ຂ້ານ້ອຍ. ໂດຍ ຈົນຮອດຕີ 4 ຂ້ານ້ອຍ ແລ້ວມັນຍອມ ຍອມແລ້ວມື້ເຊົ້າຄົນມາໃສ່ບາດຂ້ານ້ອຍ ມັນສິງຄົນຕໍ່. ໂອ້ ແລ້ວຂ້ານ້ອຍວ່າ ມັນຖາມວ່າ ຄູບານີ້ມາຈາກໃສ? ຂ້ານ້ອຍຢູ່ນີ້ເປັນພັນໆປີ ບໍ່ຄ່ອຍເຈີ ບໍ່ເຄີຍເຫັນແບບນີ້. ແລ້ວເຂົາບອກວ່າ ນັ່ງລົງກ່ອນ ຊິເທດໃຫ້ຟັງ. ແລ້ວກໍນັ່ງລົງ ແລ້ວມັນກໍສິງອອກໄປ. ແຕ່ຂ້ານ້ອຍເຈີໜັກທີ່ສຸດນີ້ ຄືເຈີຢູ່ແຖວຊາຍແດນຂະເໝນຂ້ານ້ອຍ. ໂອ້ ທັງສຽງຍ່າງ ທັງສຽງທຸບດິນ ທັງສຽງຫັກໄມ້ໃສ່ ທັງສຽງຕີນ້ຳໃສ່. ເຫື່ອຂ້ານ້ອຍນີ້ອອກເປັນເມັດເຂົ້າໂພດເລີຍເດ້ຂ້ານ້ອຍ. ໂອ້ ຂາສັ່ນເດ້. ແຕ່ວ່າຂ້ານ້ອຍສູ້ຕາຍ. ພາວະນານີ້ດຶງບໍ່ຢູ່ຂ້ານ້ອຍ ມັນອອກມາເອງເດ້ຂ້ານ້ອຍ. ຈິດມັນອອກ ຕາຍ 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 ມັນວ່າ ຕາຍ ຕາຍ ເຫື່ອອອກເປັນເມັດເຂົ້າໂພດເລີຍ. ແລ້ວທີນີ້ຈິດດວງໜຶ່ງມັນໂຜ່ຂຶ້ນມາວ່າ ເອົ້າ ເຈົ້າຊິຕາຍອີ່ຫຍັງ? ມື້ນີ້ມັນບໍ່ມີຕົວຕົນ ມັນເປັນຈິດດວງວິນຍານ. ກໍເລີຍມັນນິ່ງເລີຍ ສະຫງົບເລີຍ. ໂດຍ ແລະ ແຕ່ວ່າຢູ່ພູທີ່ຂ້ານ້ອຍສ້າງວັດນະ ອັນນີ້ຕົວແບບວ່າມັນຄືມີລິດເດດທີ່ວ່າ ມັນຈັບໝາກຫີນໂຍນໃສ່ກຸຕິໄດ້. ໂອ້ ແຕ່ມັນຕົບຝາກຸຕິກໍໄດ້ເດ້ຂ້ານ້ອຍ ຕຳໂລດເດ້. ໂອ້ ພວກອັນເທວະດາແຫຼະຂ້ານ້ອຍ ເທວະດາເຂົາມາກວນນະ ເຂົາມາກວນບໍ່ຢາກໃຫ້ເຮົາໄດ້ສະມາທິເດ້. ເພາະວ່າເທວະດານີ້ເຂົາຢ້ານເຮົາໄດ້ດີນະຂ້ານ້ອຍ. ໂດຍ ເຮົາໄດ້ດີ ເຂົາຊິມີມານມາບຽດ. ແຕ່ຂ້ານ້ອຍຊິສ້າງວັດໄດ້ນີ້ ຂ້ານ້ອຍກໍຕໍ່ສູ້ເປັນເກືອບອາທິດເດ້ຂ້ານ້ອຍ. ໂດຍ ຝົນຕົກ ຟ້າຮ້ອງ ລົມ ອັນນັ້ນຈົນປິວຂ້ານ້ອຍ ກຸດນ້ອຍຂ້ານ້ອຍນະ. ໂອ້ ຈົນປິວໄປໝົດເລີຍ. ນີ້ ຈົວນ້ອຍນີ້ ນັ່ງສະມາທິນິ່ງໆນີ້ ນັ່ງຢູ່ຫັ້ນນະ ກໍຮ້ອງ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ຢູ່ຫັ້ນ ຝົນກໍຕົກຂ້ານ້ອຍ ຟ້າກໍຮ້ອງ ລົມກໍປິວໝົດ ເດັກນ້ອຍຢູ່ເຕັມ ອ້ອມເອວອ້ອມຂ້າງຂ້ານ້ອຍນີ້ແຫຼະ ດຶງເອວຈົວນ້ອຍນີ້ເຕັມໝົດເລີຍ ກໍຈະໄດ້ສ້າງວັດໄດ້ຂ້ານ້ອຍ. ໂອ້ ມັນຫຼິ້ນຂ້ານ້ອຍຕັ້ງແຕ່ 11 ໂມງຈົນຮອດຕີ 4 ຕີ 5 ຂ້ານ້ອຍ. ມັນຈະອຸ້ມອານົນໄປນະ ອານົນໄຫ້ກາກເລີຍ ອານົນຊິກເລີຍ. ໂອ້ ຂ້ານ້ອຍກໍອຸ້ມຂ້າງໆນະ ມັນກໍສິງຂ້ານ້ອຍຈັ່ງຊີ້. ຄູ່ມື້ນີ້ມັນເຮັດຫຍັງຂ້ານ້ອຍບໍ່ໄດ້ ມັນເຮັດຂ້ານ້ອຍຫຼາຍເທື່ອໄດ໋ຂ້ານ້ອຍ. ໂອ້ ແລ້ວທີນີ້ມັນເຮັດຂ້ານ້ອຍບໍ່ໄດ້ ມັນກໍຢູ່ຄືກັນຄູ່ມື້ນີ້ ຈົນສຳເລັດໄດ້ສ້າງ. ໂຕນີ້ວ່າ ຂ້ານ້ອຍກໍເລີຍພິຈາລະນາເບິ່ງວ່າ ມະນຸດກັບຜີກັບສັດເດຍລະສານນີ້ ມັນຄ້າຍໆຄືກັນ ເພາະວ່າຜູ້ໃດເປັນ ມີບຸນຫຼາຍ ມີເງິນຫຼາຍ ມັນຈະມາຂໍ. ຄັນເຮົາເຂົ້າໃຈມັນວ່າມັນຂໍ ຄືເຂດແຖວໆວັດຮ້າງນີ້ ຂ້ານ້ອຍໄປພາວະນານີ້ ຂ້ານ້ອຍ ມັນຕົບຝາກຸຕິນີ້. ໂອ້ ຕຸບ ຕຸບ ແຕ່ຜູ້ອື່ນບໍ່ໄດ້ຍິນເດ້ຂ້ານ້ອຍ. ໂດຍ ເອົ້າ ຢູ່ກັນແບບຄົນລະກຸດນີ້ ຄືກຸດນັ້ນປະມານຈັກ 100 ແມັດ ແຕ່ເຂົາບໍ່ໄດ້ຍິນ ແຕ່ເຮົາໄດ້ຍິນສຽງຮ້ອງ ສຽງໂຄຍຄວນ. ສຽງໂຄຍຄວນ ແລ້ວທີນີ້ເຮົາເບິ່ງພິຈາລະນາ ມັນຄືທຸກທໍລະມານແທ້. ຂ້ານ້ອຍໄປປາກົດ ຂ້ານ້ອຍກໍນັ່ງສະມາທິ ກໍແຜ່ເມດຕາໄປ ແຜ່ເມດຕາຕອນເຊົ້າມາ ຂ້ານ້ອຍກໍບໍ່ໄດ້ນອນດອກເນາະ ສ່ວນຫຼາຍມີແຕ່ນັ່ງສະມາທິ ຮອດ 5-6 ໂມງ ຂ້ານ້ອຍເກັບກົດໄປຕໍ່. ໂອ້ ຂ້ານ້ອຍຄິດວ່າມັນໜ້າຈະບໍ່ເຈົ້າອາວາດ ກໍໜ້າຈະສາລະວັດ ເປັນຜີເປດຢູ່ຫັ້ນ. ຫຼາຍພົບຫຼາຍຊາດຂອງເຮົານະ. ໂດຍ ເພາະວ່າເຂົາເຮັດກຳໄວ້ເດ້. ແລ້ວທີນີ້ໄປວັດອື່ນນີ້ ສ່ວນຫຼາຍຈະເຈີເດ້ ຂ້ານ້ອຍ ວັດຮ້າງນີ້ ວັດຮ້າງ ຜີປ່າຊ້າຮ້າງນີ້ຈະເຈີ. ບາງຄັ້ງນີ້ເຮົາໄປນອນຢູ່ຜີປ່າຊ້າຮ້າງນີ້ ເຮົາແຜ່ເມດຕາໄປ ມື້ອື່ນມັນເຂົ້າຄວາມຝັນເຮົານີ້ ມັນບອກ ໂອ້ຍ ຂອງພະອາຈານບໍ່ແຊບດອກ ເອົາມາຄືນ ມັນວ່າ. ຜູ້ເຕມັນພະຍົດ ພະຍົດບໍ່ຂະນ້ອຍ? ໂດຍ ນິມິດເນາະ ເນາະ. ອັນນີ້ເປັນນິມິດ ເປັນນິມິດ ເປັນຄວາມຝັນ. ອັນນີ້ເລົ່າປະສົບການເລື່ອງຜີເນາະ ເລື່ອງຜີ. ຄົນທີ່ນັກພາວະນາມັກໄປປ່າ. ຄັນວ່າເຮົາບໍ່ເລົ່າ ມັນກະຊິບໍ່ມີການສືບກັນຕໍ່ເນາະ. ເລື່ອງຜີ ເລື່ອງອັບມະນຸດ ນີ້ແຖວເຂດສາລະວັນນີ້ຂະນ້ອຍ ລົງໄປໃສ່ທາງຕາໂອ້ຍນີ້ ອັນນັ້ນແຮງຄັກ. ທ່ານໝໍເພິ່ນເວົ້າໃຫ້ຟັງເດ້ ອາຈານ ຂະນ້ອຍນີ້ກາງຄືນມານີ້ ມັນຍ່າງເລາະອ້ອມໂຮງໝໍນີ້ ມັນເປີດນ້ຳ ຂະນ້ອຍໄປປິດ ແລະ ບັດໄດ້ຍິນສຽງເປີດນ້ຳ ບັດໄປປິດບໍ່ເຫັນນ້ຳ ແຕ່ວ່າໄດ້ຍິນສຽງນ້ຳລົ້ນ. ໂອ້. ບາງຄັ້ງນະ ມັນຍ່າງອ້ອມໂຮງໝໍນີ້ ສຽງຍ່າງຕຸບຕຸບ ເຫັນແຕ່ກະໂຕ ຫົວບໍ່ເຫັນຂະນ້ອຍ. ໂອ້. ບາງຄັ້ງກະມັນເປີດປິດປະຕູຫ້ອງນ້ຳ ກຶບກັບກຶບກັບເລ່ນຫັ້ນນະ. ໂດຍ. ບາງຄັ້ງມັນອາບນ້ຳ ໄດ້ຍິນສຽງນ້ຳນີ້ ບັດອອກໄປເບິ່ງນີ້ ເຫັນແຕ່ກະໂຕຂະນ້ອຍ ບໍ່ເຫັນຫົວ. ໂອ້. ຂະນ້ອຍຊິເຮັດຈັ່ງໃດລະວະ? ຂະນ້ອຍໄປຈ້ຳມັນກໍບໍ່ເຊົາຈັກເທື່ອ ມັນກໍແຮງມາຫຼາຍ. ມັນຢາກໄດ້ສ່ວນບຸນສ່ວນກຸສົນເນາະ ຂະນ້ອຍເນາະ. ໂດຍ ແຕ່ທີນີ້ ມັນອັນເປັນເປດມາຫຼາຍພົບຫຼາຍຊາດລະ ບັດນີ້ມັນຢາກໃຫ້ເຮົາອຸທິດບຸນໃຫ້ມັນນະ ຂະນ້ອຍ ມັນຢາກໄປເກີດເດ້. ໂດຍ. ສົມມຸດວ່າເຮົາເປັນຈັ່ງຊັ້ນ ເຮົານິມິດ ສົມມຸດວ່າເຮົາເກີດເປັນເປດເນາະ ບັດນີ້ເຮົານິມິດໃຫ້ຄົນອື່ນ ຄົນອື່ນເຫັນເຂົາລະຢ້ານເດ້ ບັດນີ້ເຂົາຊິອຸທິດບຸນໃຫ້ເຮົາບໍ່ນະ? ໂດຍ ອັນນີ້ແຫຼະ ໂຍມທ່ານໝໍນັ້ນ ເຂົານັ້ນເລີຍຖາມວ່າ ອ້າວ ຖ້າທ່ານໝໍຈະເຮັດຈັ່ງໃດ? ຂະນ້ອຍກໍບໍ່ຈັກແນວຊິເຮັດແລ້ວ ຂະນ້ອຍກໍຈ້ຳໄປ ກໍເພາະວ່າໂຊນຕົງນັ້ນມັນບໍ່ມີວັດເດ້ ຂະນ້ອຍ. ໂດຍ. ມັນເປັນແຫຼ່ງທີ່ມັນໄກຈາກຕົວເມືອງ ແລະ ໄກວັດ ບໍ່ມີວັດບໍ່ມີວາ ແລະ ຊິໃສ່ບາດກໍໃສ່ບໍ່ເປັນຫັ້ນນະ. ໂອ້. ແບບວ່າ ລະເພິ່ນເປັນທ່ານໝໍມາຈາກຕົວເມືອງ ແລ້ວມາຢູ່ບ້ານນອກ. ໂດຍ. ຫັ້ນນະ ແລະ ຊິໃສ່ບາດກໍໃສ່ບໍ່ໄດ້ ບໍ່ມີຍາຄູ. ຂະນ້ອຍກໍເລີຍປາກົດຢູ່ຫັ້ນຄືນໜຶ່ງ ແຜ່ເມດຕາ ຕອນເຊົ້າມາທ່ານໝໍກໍໃສ່ບາດ ໃສ່ບາດໃຫ້ຂະນ້ອຍ ແລ້ວກໍສາມະເນນນ້ອຍ ແລ້ວກໍແຜ່ເມດຕາ. ໂດຍ ໃສ່ບາດແລ້ວກໍອຸທິດໄປຫາເລີຍ. ໂດຍ ແລ້ວຂະນ້ອຍກໍເດີນທາງໄປຕໍ່ ຈັ່ງໄປໄດ້ໃດ໋. ຖ້ານັ້ນຈົວນ້ອຍຂະນ້ອຍໄປບໍ່ໄດ້ ຍ້ອນຫຍັງ? ມັນເປັນປຶ້ນຂຶ້ນເລີຍ ຜ່ານໂຮງໝໍນະ. ໂອ້. ໄປຕວດຫຍັງກໍທຳມະດາ ປົກກະຕິ ທຸກສິ່ງທຸກຢ່າງໝົດເລີຍ. ເພາະວ່ານອນໃຫ້ຫັ້ນຄືນໜຶ່ງ ຕອນເຊົ້າມາກະແຜ່ເມດຕາ ແລ້ວກະສາມະເນນນ້ອຍກໍເຊົາເລີຍຂະນ້ອຍ. ໂອ້. ແລ້ວເລົ່າເລື່ອງໃຫ້ຕົວນັ້ນຟັງ ຢູ່ໂຮງໝໍບ້ານ ບອກບ້ານກໍໄດ້ ອັນນີ້ທ່ານໝໍເພິ່ນເລົ່າໃຫ້ຟັງ ບ້ານນາງົວບໍ ບ້ານນີ້ແຫຼະ ໂຮງໝໍນ້ອຍ. ແຕ່ຢູ່ພູຫ້າຫຼັກ ຂະນ້ອຍ ຂະນ້ອຍຝັນນິມິດໄດ້ເລີຍນະ. ໂອ້ຍ. ເປັນທະຫານເກົ່າຂະນ້ອຍ ໃສ່ຊຸດສີຂຽວ ໃສ່ເກີບ ຢືນຈຶກໂລດ ບໍ່ໃຫ້ໄປ. ຂະນ້ອຍກໍຍ່າງທຸດົງຜ່ານໄປເລີຍ ບໍ່ໄດ້ສົນໃຈຫຍັງ. ລົງໄປໃສ່ພຸ້ນ ຈາກໂຕໂອ້ຍໃສ່ເມືອງພີນ ເມືອງນອງ ເອີຍ ໃສ່ເມືອງນອງກ່ອນ ຫາກທໍລະຫົດໄດ໋ຂະນ້ອຍ ເພາະວ່າເຂດນີ້ນັ້ນ ຍາດໂຍມບໍ່ເຄີຍໃສ່ບາດ ບໍ່ເຄີຍໃສ່ບາດ ແລ້ວທີນີ້ເຮົາໄປຕາມຊົນເຜົ່າ ໄປຕາມຜີປ່າຊ້າ ຖ້າໃຜນັກພາວະນາເຮົາເດັດດ່ຽວ ຈິດໃຈກ້າ ເສັ້ນທາງນີ້ນະ ເສັ້ນທາງທີ່ຝຶກຈິດຕົວເອງນີ້ ສຸດຍອດເລີຍ ທາງຊົນເຜົ່ານີ້ ລຽນເຊີນນະ ໃຜຢາກໄປທາງຊົນເຜົ່າ ໄປໄດ້ເລີຍ. ໂອ້ ຊົນເຜົ່ານີ້ແຮງບໍ່ຂະນ້ອຍ? ແຮງຂະນ້ອຍ ຂະນ້ອຍໄປຝຶກຜີປ່າຊ້າຫວຽດ ຜີປ່າຊ້າຈີນ ຜີປ່າຊ້າລາວສູງ ລາວຍາວ ລາວລຸ່ມເຮົານີ້. ໂດຍ. ກັບລາວເທິງ ລາວເທິງນີ້ຊົນເຜົ່າໜັກກວ່າໝູ່ທີ່ສຸດ ທຸກໆຜີປ່າຊ້າ ຄັນວ່າແຂ່ງກັນກະໄດ້ລາງວັນທີໜຶ່ງໄດ໋ຂະນ້ອຍ. ໂອ້. ໄດ້ລາງວັນທີໜຶ່ງ ຊົນເຜົ່ານີ້. ຕາຍແລ້ວບໍ່ໄປໃສນະ ຢູ່ທີ່ຫັ້ນນະເນາະ. ໂດຍ ບາງຄັ້ງເປັນໝາເດ້ຂະນ້ອຍ ເປັນໝາແບບວ່າເຮົາເຫັນໃນນິມິດຫັ້ນນະ ໃນຝັນຫັ້ນນະ. ໂດຍ. ດຳກະລູຢູ່ ເປັນຕາສົງສານເຂົາ ແລ້ວກໍນັ່ງແຜ່ເມດຕາ ນັ່ງຈິດ ເຂົາເອີ້ນວ່ານີ້ ຈິດຍິ່ງໃສຍິ່ງເຈີສິ່ງຂອງພວກນີ້ນະ. ໂດຍ. ຖ້າໄປຜູ້ດຽວໄດ້ຂະນ້ອຍ ໄປຜູ້ດຽວນີ້ເຈີ ເພາະຍ້ອນຫຍັງ? ຍ້ອນວ່າຈິດມັນໃສ ຈິດມັນໃສແລ້ວ ມັນຍິ່ງໃສຍິ່ງເຫັນນະ ຂ້ານ້ອຍ ເໝືອນກັບນ້ຳນະ ຂ້ານ້ອຍ ອັນຫຍັງຕິດຄ້າງຢູ່ກໍເຫັນແມ່ນບໍ່ ຂ້ານ້ອຍ? ໂດຍ ນີ້ແຫຼະ ເອີ້ນວ່າຜູ້ທີ່ໄດ້ສະມາທິສະມະຖະ ເຮົາຝຶກອານາປານະສະຕິ ເຄີຍເຈີມື້ນັ້ນເທື່ອດຽວນະບໍ່ ເຈີ? ຢູ່ປ່າຊ້ານີ້ແມ່ນເຈີ ຢູ່ປ່າຊ້ານີ້ແມ່ນ ແຕ່ວ່າຕີງໂຕບໍ່ໄດ້ເລີຍນະ ໂຕແຂງ ແຂງເລີຍ ແຂງເປັກແລ້ວດີ້ນບໍ່ໄດ້ເລີຍແມ່ນບໍ່? ໂດຍ ໂຕນີ້ມີວິທີແກ້ໜ້ອຍດຽວ ໃຫ້ເຈົ້າເອົາ ລະນຶກເຖິງພະພຸດທະເຈົ້າ ພຸດໂທເມໂທ ທຳໂມເມໂທ ສັງໂຄເມໂທ ຫຼຸດອອກໄປເລີຍ ກະເດັນເລີຍ. ຂ້ານ້ອຍຫັ້ນຕັ້ງໃຈລະນຶກພຸດໂທ ແລ້ວກະທຳອິດຫັ້ນ ຄິດພຸດໂທບໍ່ອອກ ນະໂມ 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 ນະໂມຕັດສະ ນະໂມຕັດສະ ນະໂມຕັດສະບໍ່ຢູ່ ຕ້ອງພຸດໂທເມໂທ ທຳໂມເມໂທ ສັງໂຄເມໂທ ຫຼືວ່າພຸດໂທ ພຸດໂທ ພຸດໂທ ມັນຈະເດັ່ນເລີຍ ສາມບາດກະເດັນເລີຍ ເພາະວ່າພຸດໂທນີ້ເປັນຜູ້ຕື່ນ ເປັນຜູ້ເບີກບານ ເປັນລູກສິດພະພຸດທະເຈົ້າ ມັນແຕະຕ້ອງຫຍັງເຮົາບໍ່ໄດ້. ຂ້ານ້ອຍເຈີສອງເທື່ອເລີຍ. ນີ້ແຫຼະປະສົບປະການເດີ ຖ້າເຮົາໄປຈື່ໄວ້ເດີ ຜີສາງນາງໄມ້ນີ້ ຄັນເກີດເຮົາຈິດໃຈເດັດດ່ຽວ ພາວະນາຕັ້ງໃຈໝັ້ນໃນພະພຸດ ພະທຳ ພະສົງນີ້ ເຂົາເຫັນແລ້ວ ເຂົາຈະແຕະຕ້ອງເຮົາບໍ່ໄດ້. ຍ້ອນຫຍັງ? ຍ້ອນວ່າເຮົາສັດທາໃຈເກີນຮ້ອຍ ໄປບຳເພັນພຽນພາວະນາ ໄປແຜ່ເມດຕາເດ້. ເຮົາໄປໃຫ້ເຂົາ ເຮົາໃຫ້ເຂົາຢ່າງດຽວ ເຮົາບໍ່ໄດ້ໄປຕ້ອງການສິ່ງອື່ນເດ້. ເຮົາໄປຝຶກຈິດຝຶກໃຈຕົວເອງ ເບິ່ງລົມເບິ່ງຈິດ ເບິ່ງລົມເບິ່ງຄວາມຄິດ ເພາະວ່າເຮົາເອົາສະຕິທີ່ເຮົາຝຶກມານີ້ ລວບລວມມານີ້ ໄປຄຸມຄວາມຄິດ ໄປຄຸມວາຈາ ໄປຄຸມກາຍ. ເມື່ອເຮົາຄຸມພວກນີ້ໄດ້ແລ້ວ ເຮົາໄປເບິ່ງບາດນີ້ ເຈາະເບິ່ງ ເຈາະເບິ່ງຄວາມດີມັນ ມັນລະເດ້ ໄປຄຸມຄວາມຊົ່ວໆຂອງມັນນະ. ເມື່ອຄຸມຊົ່ວແລ້ວ ມັນຈະເຮັດດີເດ້ບາດນີ້. ເມື່ອເຮັດດີແລ້ວປຶບ ມັນຈະປຸງແຕ່ງຫຍັງກໍແລ້ວແຕ່ ເຮົາຈະລະອອກໃຫ້ໝົດ ແລ້ວເຮົາຊິຜ່ອງໃສຂຶ້ນ ຜ່ອງໃສຂຶ້ນ ຜ່ອງໃສຂຶ້ນ ແລະຈິດເຮົາຈະເໝືອນກັບຈິດບໍລິສຸດອະ ຂ້ານ້ອຍ. ໂດຍ ນີ້ຄືຈິດບໍລິສຸດແລ້ວ ມັນກັບບໍ່ມີການລາຄະ ບໍ່ມີໂທສະ ບໍ່ມີຫຍັງ ມັນຈະມີແຕ່ເມດຕາ ພົມວິຫານສີ່. ເຮົາກໍຊະນະທຸກສິ່ງທຸກຢ່າງ. ຊະນະຫຍັງ? ຊະນະຈິດເຮົາເອງ ຄືເຮົາໄປຄຸມຄວາມຊົ່ວໆອອກໃຫ້ໝົດເນາະ ຂ້ານ້ອຍເນາະ. ໂດຍ ເພາະສະນັ້ນນັກປະຕິບັດເຮົາເດີ ຍາດໂຍມຍາດຕິທຳ ຝາກເຕືອນນັກປະຕິບັດເຮົາ ຖ້າໃຜໄປເດັດດ່ຽວ ຈິດໃຈຕ້ອງໝັ້ນຄົງ ຢ່າສູນແລ່ນ ບໍ່ມີຫຍັງທີ່ທຳລາຍເຮົາໄດ້. ຖ້າຫົວໃຈເຮົາມີແຕ່ພະພຸດ ພະທຳ ພະສົງ ມີແຕ່ອົງສຳມາສຳພຸດທະເຈົ້າເປັນສະລະນະທີ່ເພິ່ງອັນສູງສຸດ ເຮົາຕັ້ງໝັ້ນໃນຄຸນງາມຄວາມດີ ສະສົມບຸນບາລະມີ. ຖ້າຊາດນີ້ຍັງບໍ່ຫຼຸດ ກະຢ່າປະໝາດ ດີ້ນຈົນຈິດມັນຜ່ອງໃສເນາະ. ເພາະສະນັ້ນປີໃໝ່ນີ້ ຂໍໃຫ້ຍາດໂຍມຜູ້ຢູ່ຕ່າງບ້ານ ຕ່າງເມືອງ ຕ່າງແຂວງ ຫຼືວ່າຕ່າງປະເທດ ຂໍໃຫ້ຢູ່ລອດປອດໄພ ຂໍໃຫ້ມີສະຕິຢູ່ກັບພວງມາໄລ ຂໍຂະມາພໍ່ກັບແມ່ ຂໍພອນຈາກພໍ່ກັບແມ່ແລ້ວ ຫົດນ້ຳສົງກັບພໍ່ກັບແມ່ແລ້ວ ຄ່ອຍໄປຫົດນ້ຳສົງຢູ່ວັດຢູ່ວາ ຄ່ອຍມີສະຕິປັນຍາຮັກສາຕົນ ບໍ່ໃຫ້ເກີດອຸບັດຕິເຫດເນາະ. ທຸກຄົນກະຄົງຈະຂໍໃຫ້ມີແຕ່ຄວາມສຸກຄວາມຈະເລີນໃນປີໃໝ່ນີ້ເນາະ ຢ່າເມົາຫຼາຍ. ນີ້ຝາກເປັນສະຕິເຕືອນໃຈເນາະ ມັນຈະເກີດອັນຕະລາຍ. ເພາະສະນັ້ນຈົ່ງໃຫ້ແຕ່ທຸກໆຄົນຈົ່ງປອດໄພຈາກອັນຕະລາຍທັງປວງດ້ວຍເຖີດ. ສາທຸ. ສາທຸ.